ບາຍດີທຸກຄົນ ທັກທາຍສະບາຍດີຕອນເຊົ້າວັນອາທິດເນາະທຸກຄົນ. ມື້ນີ້ເຮົາມາຢູ່ທີ່ນະຄອນໄກສອນ ແຂວງສະຫວັນນະເຂດນັ້ນເອງພີ່ນ້ອງ. ມື້ນີ້ກໍເປັນບັນຍາກາດຍາມເຊົ້າໆ ພີ່ນ້ອງ. ມື້ນີ້ມາສົ່ງນ້ອງສາວຢູ່ທີ່ເດີ່ນບິນ ຫຼືວ່າສະໜາມບິນແຂວງສະຫວັນນະເຂດ. ນ້ອງສາວເຮົາເດີນທາງກັບນະຄອນຫຼວງວຽງຈັນມື້ນີ້ທຸກຄົນ ກໍເລີຍມາສົ່ງເພິ່ນເນາະ. ຕອນນີ້ກໍຂຶ້ນຍົນແລ້ວນະທຸກຄົນ. ນ້ອງສາວເຮົາຂຶ້ນຍົນແລ້ວ ກໍເລີຍອອກມານັ່ງກິນກາເຟຢູ່ແຖວນີ້ພີ່ນ້ອງ ແຄມທາງແຖວຫຼັກ 4 ນະ ຫຼັກ 5 ບ້ານຫຼັກ 5 ພີ່ນ້ອງ ຫຼັກ 5 ຫຼັກ 6 ຫຼືຫຼັກ 6 ນັ້ນແຫຼະ ຫຼັກ 6 ຫຼືຫຼັກ 6 ຢູ່ແຖວໆນີ້ນະພີ່ນ້ອງ. ແຖວອັນຮ້ານກາເຟແລະແຄມທາງມື້ນີ້ນັ້ນເອງທຸກຄົນນະ. ກໍມີໂອກາດດີເດີນທາງມາແຂວງສະຫວັນນະເຂດນັ້ນເອງທຸກຄົນ ມາກິນກາເຟແລ້ວກໍຊິເດີນທາງຕໍ່ພີ່ນ້ອງ ຊິພາພີ່ນ້ອງຊົມພາບບັນຍາກາດຢູ່ແຖວແຄມຂອງແຂວງສະຫວັນນະເຂດໜ້ອຍໜຶ່ງ ແລ້ວຈັ່ງເດີນທາງກັບເຊໂນນັ້ນເອງນະທຸກຄົນ. ຕອນນີ້ເປີດຄລິບຢູ່ທີ່ຫຼັກ 5 ຫຼັກ 6 ນີ້ແຫຼະພີ່ນ້ອງ ຫຼັກ 6 ປະມານນີ້ແຫຼະພີ່ນ້ອງເນາະ. ດຽວຊິພາທຸກຄົນເດີນທາງຕໍ່ໄປຊົມບັນຍາກາດຢູ່ທີ່ແຄມຂອງແຂວງສະຫວັນນະເຂດນັ້ນເອງທຸກຄົນ. ມາແບບຄົນດຽວຄືເກົ່າພີ່ນ້ອງ ມາແບບໂສດໆຄືເກົ່າ ຄົນໂສດນັ້ນເອງທຸກຄົນເນາະ. ດຽວຈະໄປເຈີກັນຢູ່ທີ່ແຄມຂອງນະພີ່ນ້ອງ ໄປຊົມບັນຍາກາດແຄມຂອງແຂວງສະຫວັນນະເຂດນັ້ນເອງທຸກຄົນ. ໃນວັນນີ້ວັນອາທິດນະທຸກຄົນເນາະ ລົງຄລິບດົນໆເທື່ອໜຶ່ງ ນານໆທີປີຫົນລົງຄລິບກໍໄດ້ນະທຸກຄົນ. ຊ່ວງນີ້ກໍໄດ້ບໍ່ຄ່ອຍມີເວລາຖ່າຍຄລິບທຸກຄົນນະ. ດຽວໄປເຈີກັນຢູ່ທີ່ແຄມຂອງແຂວງສະຫວັນນະເຂດ ພາພີ່ນ້ອງໄປເບິ່ງນ້ຳຂອງນະພີ່ນ້ອງ. ນ້ຳຂອງກໍຢາກຫຼາຍເດ້ພີ່ນ້ອງ ຝົນຕົກນີ້ນະເນາະ ແຕ່ໝ່ອງທີ່ບ້ານເຮົາກໍຝົນຕົກນະ. ດຽວຊິພາທຸກຄົນໄປເບິ່ງບັນຍາກາດແຄມຂອງແຂວງສະຫວັນນະເຂດນຳກັນນັ້ນເອງທຸກຄົນ. ດຽວໄປເຈີກັນຢູ່ທີ່ແຄມຂອງນະຈ໊ະພີ່ນ້ອງຈ໊ະ. ຕອນນີ້ເຮົາບູຊາດອກໄມ້ທູບທຽນນະທຸກຄົນ. ເຮົາຊິມາກາບໄຫວ້ຂໍພອນຢູ່ທີ່ພະທາດ ບໍ່ແມ່ນພະທາດ ເປັນພະຍານາກ ເປັນພະຍານາກຢູ່ແຄມຂອງແຂວງສະຫວັນນະເຂດນັ້ນເອງທຸກຄົນ. ຕອນນີ້ອາກາດກໍເຢັນດີ ເຢັນສະບາຍ ຊາວນາທຸກຄົນ. ນ້ຳຂອງມື້ນີ້ກໍຖືວ່າຂຸ້ນເດ້ພີ່ນ້ອງ ຝົນຕົກເນາະ ເຫັນບໍ່ພີ່ນ້ອງນີ້. ບັນຍາກາດມື້ນີ້ກໍຖືວ່າຍັງບໍ່ທັນຮ້ອນປານໃດ ເຮົາມາຊ່ວງເຊົ້າໆ ຕອນນີ້ກໍ 10 ໂມງທຸກຄົນ 9 ໂມງ ບໍ່ຮອດ 10 ໂມງດອກ 9 ໂມງທຸກຄົນ. ບັນຍາກາດຍາມເຊົ້າ 9 ໂມງ ມາກາບໄຫວ້ຂໍພອນໃນວັນນີ້ເອງທຸກຄົນນະຈ໊ະ. ນີ້ທຸກຄົນ ບູຊາດອກໄມ້ທູບທຽນນະ. ມື້ນີ້ກໍເປັນວັນສິນເດ້ພີ່ນ້ອງເນາະ ສິນແປດ. ຫຼາຍຄົນກໍ ຜູ້ທີ່ມັກທຳບຸນກໍໜ້າຈະຄືເຮົານີ້ແຫຼະທຸກຄົນເນາະ ມັກທຳບຸນຄືເຮົານີ້ແຫຼະທຸກຄົນ. ນີ້ບັນຍາກາດ ມັກໄປວັດໄປວາຄືເຮົາທຸກຄົນ ຂໍພອນຫຍັງຕ່າງໆເນາະທຸກຄົນເນາະ. ເຮົາມັກ ຄົນມັກຂໍພອນ. ນີ້ພີ່ນ້ອງ ເຊັ່ນເນາະ ຕິດກັບໄຟເພິ່ນ ມີກັບໄຟສຳລັບ ດຽວຂໍພອນເອົາກະຊື່ເພິ່ນເນາະ ບໍ່ໄຕ້ກໍໄດ້ ທູບທຽນ. ນີ້ທຸກຄົນ ນີ້ແຄມຂອງບ້ານເຮົາ ແຂວງສະຫວັນນະເຂດນັ້ນເອງທຸກຄົນ. ອ້າວ ດຽວຊິຂໍອະນຸຍາດທຸກຄົນກາບໄຫວ້ຂໍພອນກ່ອນທຸກຄົນເນາະ. ດຽວຊິຈັ່ງຊິຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງຕໍ່. ບັນຍາກາດມື້ນີ້ກໍຖືວ່າລົມດີພີ່ນ້ອງ ລົມຄັກ ລົມພັດວີໆ ທຸກຄົນ. ດຽວຊິພາທຸກຄົນຊົມພາບບັນຍາກາດຢູ່ທີ່ແຄມຂອງນັ້ນເອງພີ່ນ້ອງ ແຂວງສະຫວັນນະເຂດຂອງເຮົານັ້ນເອງ. ນີ້ນະພີ່ນ້ອງ ບັນຍາກາດຄັກໆ ພີ່ນ້ອງ ພະຍານາກພີ່ນ້ອງ. ພາທຸກຄົນຊົມບັນຍາກາດພະຍານາກຄືເກົ່າຄືເດີມນັ້ນເອງນະ. ໂອ້ ບັນຍາກາດດີເດ້ທຸກຄົນ. ໄປເບິ່ງດາວເອື້ອຍກັນຈ້າ. ນີ້ທຸກຄົນ ຄັກໆ ທຸກຄົນ ສວຍງາມມາກ. ເພາະອັນນີ້ເປັນພະຍານາກປະຈຳວັນເກີດຂອງຄົນທີ່ເກີດແຕ່ລະວັນ ເລີ່ມວັນຈັນຮອດວັນອາທິດພີ່ນ້ອງ. ນີ້ຄືວັນຈັນນີ້ທຸກຄົນ ບັນຍາກາດສວຍງາມມາກພີ່ນ້ອງຈ້າ. ພະຫັດ ອົງນີ້ພີ່ນ້ອງ ເຮົາກໍເກີດພະຫັດພີ່ນ້ອງ. ນີ້ກະຕອນນີ້ເພິ່ນຈະເຮັດພະໃຫຍ່ເດ້ພີ່ນ້ອງນີ້ ເພິ່ນກຳລັງສ້າງ ນີ້ເປັນພະໃຫຍ່ນະ. ຍ່າງເຂົ້າມາເລີຍທຸກຄົນ. ວ້າວ ເບິ່ງນ້ຳຂອງນຳກັນທຸກຄົນວັນນີ້. ປ້າ ບັນຍາກາດດີໆ ທຸກຄົນ. ຜູ້ ນ້ຳຂອງພີ່ນ້ອງນະ. ມຸກດາຫານນີ້ພີ່ນ້ອງ ພາຍໃນຈັງຫວັດມຸກດາຫານ ປະເທດໄທຝັ່ງນີ້ ໃຫ້ທຸກຄົນໄດ້ເບິ່ງນຳກັນນະ ເຫັນບໍ່ພີ່ນ້ອງ ຈັງຫວັດມຸກດາຫານ ປະເທດໄທ. ບັນຍາກາດຊ່ວງ 9 ໂມງ 10 ໂມງເຄິ່ງແລ້ວຕອນນີ້ທຸກຄົນ ໂມງເຮົາຖ່ານໝົດເລີຍທຸກຄົນ ໝົດໄວແທ້ວະ ບໍ່ຖືກໃນເວລານີ້. ໂອ້ 9 ໂມງ ໂມງເຮົາ ໂມງໃນໂທລະສັບ 10 ໂມງແຫຼະ. ອັນນີ້ບັນຍາກາດພີ່ນ້ອງ 10 ໂມງເຄິ່ງ ໂມງໂທລະສັບ ແຕ່ວ່າໂມງເຮົາ 9 ໂມງເຄິ່ງ ຖືວ່າເວລາໂມງເຮົາຜິດ. ບັນຍາກາດພີ່ນ້ອງ ວ້າວ ນີ້ເນາະ ພາທຸກຄົນຊົມບັນຍາກາດໃນວັນນີ້. ຊົມບັນຍາກາດແຄມຂອງເນາະທຸກຄົນ ວັນອາທິດທຸກຄົນນະ ຈັ່ງໃດເຮົາກະຊິກັບແລ້ວທຸກຄົນ ບໍ່ມີຫຍັງມາກມາຍດອກ ເຮົາກະໄດ້ມາພາທຸກຄົນຊົມບັນຍາກາດເລັກໆນ້ອຍໆ ໃນຊ່ອງຢູທູບຂອງເຮົານັ້ນເອງທຸກຄົນ. ຍາມແລງໆ ຈະມີຄົນມານັ່ງຫຼິ້ນ ເດີນຫຼິ້ນແຖວນີ້ຫຼາຍເດ້ພີ່ນ້ອງເອີຍ. ນີ້ນະ ຮອດແລ້ວ ສະຫວັນນະເຂດ ຈຸດເຊັກອິນອີກບ່ອນໜຶ່ງນີ້ພີ່ນ້ອງ ນີ້ເນາະ ນີ້ພະຍານາກພີ່ນ້ອງ ບັນຍາກາດພະຍານາກ ຈະແນມໜ້າໄປທາງອັນຝັ່ງໄທນະ ສຳລັບພະຍານາກອົງນີ້ນັ້ນເອງນະຈ໊ະ ທຸກຄົນຈ໊ະ. ມາຖ່າຍຄລິບແລ້ວກໍຊິໄດ້ກັບແລ້ວພີ່ນ້ອງ ວັນນີ້ກໍໄດ້ ບໍ່ມີຫຼາຍດອກເຮົານະ. ຖ່າຍຄລິບເລັກໆນ້ອຍໆ ລົງໃນຊ່ອງຢູທູບກໍຄືເກົ່າເນາະ. ມື້ນີ້ກໍຄືເຮົາເວົ້າແຫຼະທຸກຄົນ ເຮົາມາສົ່ງນ້ອງສາວເຮົາຂຶ້ນຍົນເນາະ ຂຶ້ນເຄື່ອງບິນ ເດີນທາງໄປນະຄອນຫຼວງວຽງຈັນ ກໍເລີຍວ່າ ມີໂອກາດດີພາທຸກຄົນມາຊົມບັນຍາກາດບ້ານນາ ບັນຍາກາດຢູ່ທີ່ປີນະ ຢູ່ປີມາປີນະ. ພາທຸກຄົນມາຊົມບັນຍາກາດຢູ່ແຄມຂອງຄືເກົ່າຄືເດີມນັ້ນເອງ. ບັນຍາກາດພີ່ນ້ອງ ສົ່ງນ້ອງຂຶ້ນຍົນໄປວຽງ ແລ້ວກະເຮົາກໍມາເລາະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງຢູ່ທີ່ແຄມຂອງນັ້ນເອງທຸກຄົນເນາະ. ຮອດແລ້ວບໍ່ ປານນີ້ກໍຍັງບໍ່ຮູ້ ນ້ອງກໍແຊັດຫາບໍ່ໄດ້ເນາະ ແຊັດຂຶ້ນຍົນຢູ່ ຂີ່ຍົນຢູ່ຕອນນີ້ເນາະ. ຍັງບໍ່ທັນຕອບວ່າຮອດແລ້ວບໍ່ ນ້ອງສາວກໍໄດ້ເນາະທຸກຄົນ. ໂອ້ ບັນຍາກາດພີ່ນ້ອງ ແຄມຂອງຕອນນີ້ ນ້ຳຫຼາຍໆທຸກຄົນ ນ້ຳຈະຂຸ້ນນິດໜຶ່ງ ເພາະວ່າມັນຝົນຕົກເດ້ເນາະທຸກຄົນເນາະ. ຝົນເຍອະຕົກ ຝົນເຍອະຕົກ ອ້າໂຫ. ຝົນເຍອະຕົກ. ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຄືເກົ່ານີ້ພີ່ນ້ອງ. ອັນນີ້ບັນຍາກາດ ອັນນີ້ກໍຄື ມັນຄືການກໍ່ສ້າງຂອງເພິ່ນນີ້ທຸກຄົນ. ບັນຍາກາດໃນມື້ເລີ່ມຕົ້ນກໍ່ສ້າງນີ້ ເລີ່ມຕົ້ນກໍ່ສ້າງກໍປະມານວັນທີ 24 ເດືອນມີນາ 2021 ພີ່ນ້ອງ ສຳເລັດ 27 ສິງຫາ 2022 ເລີ່ມບັນທຶກການກໍ່ສ້າງຂອງເພິ່ນນີ້ພີ່ນ້ອງ ສຳລັບພະຍານາກຢູ່ນີ້ເນາະ. ອົງພະຍານາກນັ້ນເອງທຸກຄົນ. ເຢັນເລີຍພີ່ນ້ອງ ອາກາດເປັນເຢັນໆ ເຢັນຈິງໆເລີຍ. ວ້າວ ບັນຍາກາດບ້ານເຮົາ ພີ່ນ້ອງຈ໋າ ສະຫວັນນະເຂດບ້ານເຮົາ. ເອົາ ສ່ຳນີ້ກ່ອນນະທຸກຄົນ. ສຳລັບຄລິບນີ້ ຈັ່ງໃດກໍຢ່າລືມເດີທຸກຄົນ ທີ່ເຂົ້າມາຕິດຕາມຊົມບັນຍາກາດຂອງເຮົາໃນຊ່ອງຢູທູບ ກໍຄືເກົ່າຄືເດີມ ແລະ ຖ່າຍໄປເລື້ອຍໆ ລົງໄປເລື້ອຍໆ ເຮົາເອງພີ່ນ້ອງເນາະ. ບັນທຶກໄປເລື້ອຍໆແຫຼະພີ່ນ້ອງ. ຈັ່ງໃດກໍຢ່າລືມພີ່ນ້ອງ ເຂົ້າມາແລ້ວກໍຢ່າລືມນະ ຊ່ວຍເປັນກຳລັງໃຈໃຫ້ເຮົາໜ້ອຍນະພີ່ນ້ອງນະ. ສຳລັບຄລິບນີ້ກໍຊິຈົບກ່ອນທຸກຄົນ ບໍ່ມີຫຍັງມາກມາຍຫຼາຍດອກນະ. ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີຈ້າ. ມາບ.